ຕົງກັນຂ້າມກັນບໍ? ໃຫ້ພີ່ນ້ອງເບິ່ງ ເຈົ້າຍິງມະນີໄລນີ້ເປັນແມ່ຂອງເຈົ້າສຸລິວົງສະຫວ່າງ ລູກຊາຍຢູ່ໃນຕ່າງປະເທດ ແມ່ຢູ່ລາວກັບລູກຈຳນວນໜຶ່ງ ລູກຜູ້ນ້ອຍທີ່ຢູ່ລາວນະ ເປັນຄົນດັງ ເປັນລູກພະຍາຄຳພັນປັນຍາ ເປັນຫຼານສຸພັນນະວົງ ແລະເປັນຄົນທີ່ວ່າເຂົາເຈົ້າເຄົາລົບ ປະເທດເພື່ອນບ້ານກໍຍັງໃຫ້ຄວາມເຄົາລົບ ຍັງໃຫ້ຄວາມເອັນດູ ຍັງເຫັນຄວາມປານີ ຍັງໄດ້ເວົ້ານຳ. ຂ້າພະເຈົ້າເຫັນໃນຮູບດອກຫວາ ຈະຈິງຫຼືບໍ່ຈິງກໍຢ່າ ແຕ່ຂ້າພະເຈົ້າເຫັນ ມີປາກົດອອກມາ. ຖາມວ່າບັກທອງລຸນມັນບໍ່ລະອາຍໃຈຫວາ? ມັນບໍ່ລະອາຍໃຈ ມັນບໍ່ລະອາຍໂຕເອງຫວາ? ເອົາ ສົມມຸດຄົນມະນຸດຄົນໜຶ່ງ ຂ້າພະເຈົ້າຖາມເບິ່ງ ຊິເປັນຜູ້ໃດກໍຢ່າຢູ່ໃນຫ້ອງນີ້ນະ ທີ່ນັ່ງກັນຢູ່ນີ້ນະ 100 ກວ່າຄົນນີ້ນະ ຖາມວ່າຖ້າພວກທ່ານໄປເຮັດຄອບຄົວເຂົາແບບນັ້ນແລ້ວ ແລະໄປເຫັນໜ້າເຂົາຢູ່ທຸກມື້ທຸກວັນນັ້ນນະ ທ່ານອົດຄວາມສົງສານໄດ້ບໍ່? ທ່ານອົດຄວາມເມດຕາປານີໄດ້ບໍ່? ອົດໄດ້ບໍ່? ອົດຊິສົງສານຄອບຄົວເຂົາໄດ້ບໍ່? ເຫັນໜ້າເຂົາຢູ່ໃນເມືອງລາວຢູ່ນະ ເຈົ້າຍິງມະນີໄລກໍຍັງຢູ່ຫັ້ນ ຄອບຄົວກໍຍັງຢູ່ຫັ້ນ ຄົນລາວທັງປະເທດທີ່ຢູ່ໃນລາວນັ້ນ ຍັງເປັນຄົນຢູ່ບໍ່? ຖາມວ່າຍັງເປັນຄົນຢູ່ບໍ່? ຖືສາສະໜາພຸດບໍ່? ສົມມຸດຂ້າພະເຈົ້າຢູ່ເຮືອນໃກ້ ຂ້າພະເຈົ້າບໍ່ເວົ້າບ້ານໃກ້ດອກ ຢູ່ເຮືອນໃກ້ ເຫັນຄົນເພື່ອນບ້ານຂ້າພະເຈົ້າເຮັດແບບນັ້ນນະ ຂ້າພະເຈົ້າຊິນິ່ງດູດາຍບໍ່ປາກຫັ້ນນະ ຂ້າພະເຈົ້າຊິຊົ່ວພາກໝາພຸ້ນແຫຼະ. ຂ້າພະເຈົ້າຕ້ອງປາກວ່າ ເອົາກະດູກເຂົາມາສົ່ງແມ້. ໄຫນ ເຈົ້າໄປລັກຂອງເຂົາໃດ໋ ເຈົ້າໄປທຳລາຍຄອບຄົວເຂົາໃດ໋ ເອົາມາສົ່ງແມ້. ຂ້າພະເຈົ້າຊິວ່າຈັ່ງຊີ້ໃດ໋. ເຮ ຄິດເບິ່ງແມ້. ໃຫ້ຄິດເບິ່ງພີ່ນ້ອງ ຄິດເບິ່ງມັນເໝາະສົມບໍ່? ດັ່ງນັ້ນ ບັກທອງລຸນ ບັກສອນໄຊ ບັກໄຊສົມພອນ ບັກສອນໄຊ ຕອນນີ້ນະ ພວກມຶງຕ້ອງສົ່ງກະດູກ ພວກມຶງຕ້ອງເອົາມາສົ່ງໃຫ້ໂລກຮູ້ ປະຕິຍານຕົນໃຫ້ໂລກຮູ້ວ່າພວກມຶງເປັນຄົນດີຫຼືຄົນຊົ່ວ. ທວງຖາມມື້ນີ້ນະ ແລ້ວຂ້າພະເຈົ້າກໍທວງຖາມສົບພໍ່ຂ້າພະເຈົ້າ. ຂ້າພະເຈົ້າລົງໄປເຟສບຸກ ຄົນເບິ່ງເປັນຫຼາຍແສນຄົນ. ຂ້າພະເຈົ້າເຮັດ ຍັງຊິເຮັດອີກຕື່ມ. ນາຍທອງລຸນ ນາຍເອົາຊາກສົບລາວໄປໄວ້ຢູ່ໃຫນ? ຂ້າພະເຈົ້າເຮັດແບບນີ້ແຫຼະ ເວົ້າຢູ່ຫັ້ນ. ບາດນີ້ຊິເວົ້າເປັນພາສາລາວ ຕໍ່ໄປຊິເວົ້າເປັນພາສາຝຣັ່ງເສດ ຕໍ່ໄປຊິເວົ້າເປັນພາສາອັງກິດ. ໃຫ້ພໍ່ຂອງຂ້າພະເຈົ້າເວົ້າເອງ ເອົາຮູບພໍ່ຂ້າພະເຈົ້າໃສ່ AI ເວົ້າ ທວງມັນຢູ່ຫັ້ນ ເອົາຈົນມັນລະອາຍຕາຍພຸ້ນ. ຂ້າພະເຈົ້າເຮັດໂພສໄປນະ ຫຼາຍແສນຄົນເບິ່ງພີ່ນ້ອງ. ໃຫ້ຄິດເບິ່ງ ຄົນບໍ່ໄດ້ເຮັດວຽກຜິດ ຄົນບໍ່ໄດ້ທຳງານຜິດເດ້. ພໍ່ຂອງຂ້າພະເຈົ້າບໍ່ມີຄວາມຜິດຫຍັງເບິດພີ່ນ້ອງ. ຮຽນຈົບຈາກອາເມລິກາມາເທົ່ານັ້ນ ຄວາມຜິດ ຍ້ອນໄປຮຽນອາເມລິກາເທົ່ານັ້ນ. ມັນເອົາໄປຂ້າໄປກະແກງ ຕາຍແລ້ວກໍບໍ່ໃຫ້ຊາກສົບມາອີກ. ຍັງໄລ່ລ່າຕາມລ່າຄອບຄົວອີກໃດ໋ ຍັງຕາມລ່າຄອບຄົວອີກໃດ໋. ແທນທີ່ຊິຂໍໂທດເດີ ຜ່ານມາໃນອະດີດນີ້ ຂ້າພະເຈົ້າຜິດໄປແລ້ວ ການບ້ານການເມືອງນີ້ນະ ເຂັ່ນຂ້າພໍ່ແມ່ພີ່ນ້ອງຄົນລາວດ້ວຍກັນເອງນີ້ນະ. ນີ້ພີ່ນ້ອງ ດັ່ງນັ້ນໃຫ້ພີ່ນ້ອງເບິ່ງ ມັນເຮັດກັບຄົນລາວແບບໃດ ມັນທໍລະມານຄົນລາວແບບໃດ ມັນດູຖູກແບບໃດ ມັນຢຽບຢາມແບບໃດ. ແລ້ວເຊັ່ນລູກເຊັ່ນຫຼານມັນ ພໍລໍຫົວຂຶ້ນມາ ຄືບັກອັນ ຄົນລາວກາຍພັນນີ້ແຫຼ້ວ ເຫັນບໍ່? ດ່າຄົນລາວໃດ໋ ຄົນລາວກໍກົ້ມໜ້າຢູ່. ຂະໜາດມາປານນີ້ລະ 50 ປີລະ ຍັງໃຫ້ມັນມາຂົ່ມເຫງອີກ. ໃຫ້ຄິດເບິ່ງ ພະເຈົ້າແຜ່ນດິນລາວ ອົງມົງກຸດລາຊະກຸມານ ຕາຍທໍລະມານ ບໍ່ໄດ້ມີຄວາມຜິດຫຍັງ. ຖາມວ່າເພິ່ນມີຄວາມຜິດຫຍັງ? ເພິ່ນສໍ້ລາດບັງຫຼວງບໍ? ບໍ່. ເພິ່ນຄໍຣັບຊັນບໍ? ພິ່ນປະຫັບປະຫານຄົນບໍ່? ບໍ່. ເພິ່ນເກັບພາສີນຳຄົນບໍ່? ບໍ່. ບັກທອງລຸນກັບບັກສອນໄຊນີ້ເກັບພາສີຈົນເຫຼືອແຕ່ກະດູກຄົນລາວ, ຍຶດດິນຍຶດດອນຄົນ. ຄວາມຊົ່ວນີ້ທຽບກັນບໍ່ໄດ້ເດ້. ພະເຈົ້າແຜ່ນດິນລາວບໍ່ໄດ້ເກັບພາສີ, ບໍ່ມີເກັບພາສີເຮືອນດິນໄຮ່ດິນນາ, ບໍ່ມີ, ບໍ່ເຄີຍມີ. ບີບບີ້ສີໄຟກໍບໍ່ເຄີຍມີ, ຂ້າເຈົ້າເອົາຂອງບໍ່ເຄີຍມີ, ບີບບັງຄັບຂົ່ມເຫງປະຊາຊົນກໍບໍ່ເຄີຍມີ. ເຫັນບໍ່ລະ? ຢູ່ໃສລະ? ບໍ່ມີ. ມີແຕ່ບອກວ່າໃຫ້ຖືກຕ້ອງປອງດອງກັນ, ມີແຕ່ໃຫ້ສັນຕິພາບ, ມີແຕ່ໃຫ້ເຈລະຈາລວມລາວແຕ່ລະຄັ້ງ, ສາມຄັ້ງພະອົງພະຍາຍາມລວມລາວສາມຄັ້ງ. ຄັ້ງສຸດທ້າຍກໍຈົນຈົບຍ້ອນ ຈົນຕາຍຍ້ອນ ຍ້ອນຢາກລວມລາວ, ຍ້ອນຢາກໃຫ້ຖືກຕ້ອງປອງດອງກັນ, ຍ້ອນຢາກໃຫ້ຮັກແພງກັນ. ພະຍາຍາມແລ້ວພະຍາຍາມອີກ, ແຕ່ວ່າເຂົາບໍ່ເອົາ. ເຂົາໄປຟັງຄວາມໂຈນ, ເຂົາໄປຟັງຄວາມໂຊວຽດ, ເຂົາໄປຟັງຄວາມຈີນແດງ, ເຂົາໄປຟັງຄວາມຄອມມິວນິດ, ເຂົາໄປຟັງຄວາມບັກໂຮຈິມິນ, ເຂົາໄປຟັງຄວາມບັກກິມອິນຊຸງ. ເຂົາເຮັດແບບໂປນປົດ. ນີ້ແຫຼະ ແລະ ພີ່ນ້ອງຄິດເບິ່ງ, ຄິດເບິ່ງໃນໃຈເບິ່ງດູ, ສົມຄວນບໍ່? ພີ່ນ້ອງຄິດວ່າມັນຖືກຕ້ອງບໍ່? ນີ້ແຫຼະ ແລະ ຜູ້ທີ່ເຮັດບາບເຮັດກຳນີ້ນະ, ຂ້າພະເຈົ້າກໍຍັງເຊື່ອເດີ້ວ່າຄິວບານີ້ກໍຊິບາບແລ້ວ, ບາບມາຮອດແລ້ວ, ບາບໃຫຍ່ແລ້ວມາຮອດແລ້ວ. ຂ້າພະເຈົ້າວ່າໃນປີນີ້ແຫຼະ, ປີ 2026 ນີ້ນະ, ຄິວບາຈົບພີ່ນ້ອງ, ອີຣານກໍຈົບ, ອີຣານນີ້ຈົບພາຍໃນເດືອນນີ້ແຫຼະ, ເບິດເດືອນນີ້ແຫຼະຈົບອີຣານນະ. ຈົບໂລດອີຣານ, ຈະຈົບວິທີໃດກໍແລ້ວແຕ່ຈົບ. ເຫັນບໍ່ລະ? ນີ້ແຫຼະບາບ. ອີຣານກໍຂ້າຄົນຫຼາຍ, ລາວແດງກໍຂ້າຄົນຫຼາຍ, ໂປນປົດກໍຂ້າຄົນຫຼາຍ. ມັນຕ້ອງບາບ, ມັນຕ້ອງເວນ, ມັນຕ້ອງກຳ. ເຫັນບໍ່? ບາຊາອາຊາດກໍຂ້າຄົນຫຼາຍ, ຊາດຳກໍຂ້າຄົນຫຼາຍ, ອາຍາໂຕລາໂຄເມນີກໍຂ້າຄົນຫຼາຍ. ບາບພີ່ນ້ອງ, ຕາຍເປັນຜີລົງນະລົກ, ບໍ່ໄດ້ຂຶ້ນສະຫວັນ. ແຕ່ພະເຈົ້າແຜ່ນດິນລາວນີ້ ເພິ່ນຂຶ້ນ, ເພິ່ນຢູ່ສະຫວັນພຸ້ນ, ໄປເປັນພະຍານາກພຸ້ນ. ພະເຈົ້າແຜ່ນດິນລາວເພິ່ນໄປເປັນພະຍານາກ, ກໍເພິ່ນໄປຢູ່ສະຫວັນເດ້ເພິ່ນເດ້. ເພິ່ນມາຊື່ນຊົມປະຊາຊົນລາວໃດ໋, ເພິ່ນມາປ່າວເຕືອນຄົນລາວໃດ໋. ໂອ້ຍ ຈົບມື້ນີ້ເມືອມື້ອື່ນນະ ດຽວນີ້ນະ. ສິວເອີຍ, ຢາກເມືອຈົນວ່າຈົບມື້ນີ້ເມືອມື້ອື່ນແທ້ໆລະ. ຢາກໄປຊ່ອຍລູກຫຼານນະ. ບໍ່ເຮັດຫຍັງ, ລຸງນີ້ຊິໄປຊ່ອຍຄົນ, ບໍ່ໄດ້ໄປທຳລາຍຜູ້ໃດດອກ, ໄປຊ່ອຍຄົນ. ທຳອິດກໍຄິດວ່າຊິໄປບວດ, ແຕ່ວ່າຄັນຊິໄປບວດແລ້ວນີ້ຊິຊ່ອຍຄົນຍາກ. ມັນອອກຍາກໄປຍາກ, ບໍ່ບວດກໍໄດ້, ມີແຕ່ໄປວັດຟັງທຳເອົາ. ເຂົ້າວັດຟັງທຳເອົາ, ແລະກໍຊິໄປຊ່ວຍຄົນຕາມບ້ານນອກຄອກນາຊັ້ນເດ້. ຊິໄປສ້າງໂຮງຮຽນ, ຊິເອົາຄອມພິວເຕີໄປສອນ, ຊິໄປສອນພາສາ, ຊິໄປລ້ຽງອາຫານ, ໂຄງການກໍໃນໃຈກໍໄດ້. ເອົາເງິນຂອງລຸງນີ້ແຫຼະ, ບໍ່ເອົາເງິນຜູ້ໃດດອກ. ສະບາຍດີແສງອຸໄທ. ຊິເອົາເງິນຄອບຄົວລຸງນີ້ແຫຼະ, ຫຼາຍພໍສົມຄວນເດ້, ມີພໍໃຊ້ຢູ່ເດ້. ຂໍລູກຂໍເຕົ້ານີ້ແຫຼະ, ເຂົາລ່ຳເຂົາລວຍລະ ຂໍເຂົາໄປຊ່ອຍ ໄປເຮັດວຽກ. ມີໄດ໋, ລຸງມີເງິນໄດ໋. ໂຮງຮຽນນີ້ໄດ້ກິນເຂົ້າປຽກຕອນເຊົ້າ, ຕອນທ່ຽງກໍໄດ້ກິນເຝີ. ຫຼືວ່າອາຫານການກິນເຂົ້າສຸກນີ້ນະ, ເຮັດອາຫານໃຫ້ກິນໂຮງຮຽນບ້ານລຸງກ່ອນ ແລ້ວຈັ່ງຂະຫຍາຍໄປບ້ານອື່ນອີກ. ເລີ່ມຕົ້ນກໍຊິເອົາບ້ານລຸງນີ້ແຫຼະກ່ອນ, ເອົາເປັນບ້ານແບບຢ່າງກ່ອນ. ເພາະລຸງໄດ້ຮັບການສຶກສາຈາກທີ່ນັ້ນເດ້, ຈົບ ປ.6 ທີ່ນັ້ນເດ້, ແຈກແວກແອດອາວົວໄດ້ກໍຈາກບ້ານອັນນັ້ນແຫຼະ. Je suis tu es il est nous sommes vous êtes ils sont ils sont ໄດ໋. ແວກອາວົວກໍແຈກໄດ້ກັບປາກຕັ້ງແຕ່ ປ.3 ພຸ້ນ. J'ai tu as, il a, nous avons, vous avez, ils ont ເດ້. ໄດ້ມາຕັ້ງແຕ່ພຸ້ນໄດ໋ພີ່ນ້ອງ. Parler français ຕັ້ງແຕ່ຢູ່ ປ.6 ພີ່ນ້ອງເອີຍ. Comment allez-vous ວ່າຊັ້ນເດ້. ສອນເວົ້າໄດ໋ນີ້ ປາກຄ່ອງປານນັ້ນພຸ້ນໄດ໋. ແຕ່ລຸງຂີ້ຄ້ານເວົ້າພາສາຝຣັ່ງເສດອັງກິດ ຄູ່ມື້ນີ້ເລີຍບໍ່ຢາກເປັນ. ຂີ້ຄ້ານເວົ້າ ມັນເບື່ອ. ຫຼາຍປີເວົ້າແຕ່ພາສາຕ່າງປະເທດ ຢາກເວົ້າພາສາລາວ ຢາກເວົ້າພາສາໄທ ມັນງ່າຍກວ່າ ບໍ່ໄດ້ຄິດ ບໍ່ຢ້ານຜິດຢ້ານແມ່ນ. ອັນນີ້ນະ ເວົ້າພາສາໂຕເອງ ຂອງບ້ານພໍ່ບ້ານແມ່ໂຕເອງນັ້ນ. ແຕ່ວ່າລຸງໄດ້ພາສາຕັ້ງແຕ່ອາຍຸຍັງນ້ອຍ. ຕັ້ງແຕ່ອາຍຸ 12 ປີ ຈົບ ປ.6 ແລ້ວໄດ້ໂລດ. ຂະໜາດປຶ້ມດິກຊະແນກໍບໍ່ມີ ປຶ້ມຕຳລາອ່ານກໍບໍ່ມີ ຄາວນັ້ນ ມີປຶ້ມບັກລີຫົວດຽວ ແມ່ນບໍ່? ເພິ່ນແຈກປຶ້ມບັກລີໃຫ້ຫົວດຽວ. ຕ້ອງຮີບ ເພາະເດືອນ 4 ພີ່ນ້ອງເຮົາກັບຫຼາຍ. ໂອ້ ບໍ່ສະອອນເດີຕອນນີ້ເດີ. ກັບໄປຫາລະບອບຄອມມິວນິດ ລຸງບໍ່ສະອອນດອກ ໄປໂລດ. ຜູ້ໃດຢາກໄປກໍໄປ ເຊີນສະລະຍາລາ ເຊີນໂລດເດີ. ໃນລະບອບຄອມມິວນິດນີ້ຂ້ອຍບໍ່ສະອອນເດີ ເພາະວ່າຂ້ອຍໜີຈາກລະບອບຄອມມິວນິດ ຂ້ອຍຕາຍຍ້ອນລະບອບຄອມມິວນິດ ພໍ່ແມ່ຄອບຄົວຂ້ອຍຕາຍດັບຍ້ອນຄອມມິວນິດ ຂ້ອຍຈະບໍ່ໄປບູຊາມັນເດັດຂາດ. ຂ້ອຍຈະບໍ່ບູຊາລະບອບນີ້ ຂ້ອຍບໍ່ສະອອນນຳລະບອບນີ້ ຂ້ອຍສາບແຊ່ງມັນທຸກມື້ທຸກວັນຢູ່. ລູກຂ້ອຍກໍຕາຍສາມຄົນຍ້ອນລະບອບຄອມມິວນິດນີ້ ພໍ່ຂ້ອຍອີກໜຶ່ງຄົນອີກ ພະເຈົ້າແຜ່ນດິນຂ້ອຍອີກ ຄົນລາວຂ້ອຍອີກ ຕັ້ງເປັນລ້ານເປັນໝື່ນເປັນແສນ. ຂ້ອຍຈະບໍ່ໄປນຳລະບອບອັນນີ້ ຂ້ອຍເບື່ອລະບອບຄອມມິວນິດນີ້ ປານບັກຫຼ້າອີ່ມເຂົ້າຫຼາມແລ້ວກໍແລ້ວກັນ. ແມ່ນບໍ່ ອີວັນ? ດັ່ງນັ້ນໃຫ້ພີ່ນ້ອງຄິດເບິ່ງ ຖ້າພວກທ່ານຖືຄືຂ້າພະເຈົ້າເດ ປ.1 ເລີ່ມອ່ານພາສາຝຣັ່ງແລ້ວ ບໍ່ ລຸງໄດ້ເລີ່ມຕອນ ປ.3 ເວົ້າຕາມຄວາມຈິງເດ້ ປ.3 ກໍຍັງບໍ່ທັນເຂົ້າໃຈປານໃດ ປ.4 ເລີ່ມອ່ານໄດ້ ປ.5 ເລີ່ມອ່ານໄດ້ ປ.6 ເລີ່ມເວົ້າໄດ້ elle, elle a, elle, il, ອ່ານປີດຽວຈົບເບິດຫົວເລີຍລຸງນະ. ບໍ່ປະທ້ວງດອກ ຊິຖີບມັນລົງຫັ້ນແຫຼ້ວ. ບໍ່ປະທ້ວງໄດ໋ລຸງນີ້ນະ ຖ້າເອົາແບບຄິວບາ ຖ້າເອົາແບບອີຣານໂລດແຫຼະ. ປຶ້ມກໍບໍ່ມີ ມີແຕ່ປຶ້ມຫົວດຽວນັ້ນແຫຼະ. ກະດານກະຂີ້ເອົາຖ່ານໄຟທາເອົາ ຄາວນັ້ນຕອນເຂົ້າທຳອິດ. ແຕ່ວ່າຕໍ່ມາແລ້ວແມ່ນຫຍັງກໍເຂົາຮ້ອງວ່າ ອັນນ່າ ອົງກອນໂຄລອມໂບ ອົງກອນສີລັງກາໂຄລອມໂບ ເອົາກະດານຫີນນັ້ນນະ ເປັນຂອບຫັ້ນນະ ມາແຈກກັບປຶ້ມ. ໄດ້ກະດານໂຕນັ້ນຍາດກັນໄດ໋ ມັນບໍ່ຄົບກັນເດ້. ຜູ້ໃດຮຽນດີລະເພິ່ນໃຫ້ກະດານອັນນັ້ນ ແຕ່ບັດຂ້າພະເຈົ້າຮຽນດີກາຍເວລາແລ້ວ ມັນບໍ່ໃຊ້ກະດານແລ້ວ. ໄປຮອດ ປ.3 ບໍ່ໄດ້ໃຊ້ກະດານ ແຕ່ ປ.1 ປ.2 ປ.3 ໃຊ້ກະດານຢູ່. ຂ້າພະເຈົ້າໄປເຂົ້າທຳອິດ ໄປເຂົ້າໂຮງຮຽນທຳອິດ ເວົ້າໃຫ້ຟັງ ໃສ່ສົ້ງຫົວຮູດ ສົ້ງຈຸບໝໍ້ນີ້ແມ່ເຖົ້າຕັດໃຫ້ ສົ້ງຊ້ອນກໍບໍ່ມີ. ໄປເຂົ້າໂຮງຮຽນ ປ.1 ຫັ້ນນະ ເອົາສົ້ງຫົວຮູດຕັດ ເສື້ອກໍເສື້ອດຳໝໍ້ໄປ ຖາກເອົາໄມ້ແປ້ນໄມ້ເປືອຍນີ້ຖາກຊອກກ້ຽງໆ ແລ້ວກໍເອົາຂີ້ຖ່ານລູກໄຟສາຍທາດຳແລ້ວກໍໄປ. ນາຍຄູຖາມ ມາຫຍັງ? ມາສະໝັກຮຽນ ວ່າຊັ້ນ. ໂອ້ ມຶງກໍຢາກຮຽນນຳເພິ່ນບໍ່ຊັ້ນ? ຮຽນແຫຼະ ຂ້ານ້ອຍຢາກຮຽນ. ນາຍຄູຂ້າພະເຈົ້າ ນາຍຄູຕຸລິດບ້ານຂ້າພະເຈົ້າ ມາເຂົ້າໄດ້ໃຫ້ນັ່ງຫ້ອງດຽວ ໜຶ່ງ ສອງ ສາມ ຢູ່ນຳກັນເບິດ. ຜູ້ນ້ອຍກໍຢູ່ຫັ້ນ ຜູ້ໃຫຍ່ກໍຢູ່ຫັ້ນ. ປີດຽວຂ້າພະເຈົ້າຂຶ້ນໄປຢູ່ ປ.3 ເລີຍ. ເຂົ້າປີດຽວໄດ້ຢູ່ ປ.3 ເລີຍ. ນີ້ແຫຼະພີ່ນ້ອງ ຄວາມທີ່ວ່າບ້ານນອກບ້ານນາບໍ່ມີໂຮງຮຽນເນາະ ກໍມີຢູ່ ບັດຕໍ່ມາແລ້ວ ຍາທ່ານເພິ່ນວ່າ ເຮົາຢາກໄດ້ ປ.1 ຮອດ ປ.6 ພໍດີຕອນນັ້ນກຳລັງບ່າວແວງເນາະ 13 14 ປີຫັ້ນນະ ໄປວ່າຊັ້ນ ໄປຂົນແຮ່ຂົນຊາຍວ່າຊັ້ນ ກາງເວັນກາງຄືນໄປຂົນແຮ່ຂົນຊາຍ ຂົນຮ່ອນແຮ່ ພາກັນຫາບກັນຫາມມາໄດ໋ ຂົນໃສ່ເຮືອມາ ມາເຮັດ ເຕັມເຮືອ ຂົນຂຶ້ນເບິດມື້ເບິດຄືນ ໄຕ້ມົງຊົງ ຂົນເຮືອຂົນຊາຍຂຶ້ນ ເຮັດໂຮງຮຽນໄດ້ເປັນຫຼັງໄດ໋.